ສະບາຍດີ, ເຊີນທ່ານມາຕິດຕາມຂ່າວປະຈຳວັນຂອງເມືອງ. ທ່ານວ່າການເຈົ້າເມືອງພີນເປັນປະທານກອງປະຊຸມກະກຽມຄວາມພ້ອມໃສ່ກອງປະຊຸມໃຫຍ່ຂອງອົງຄະນະພັກເມືອງ ໃນຕອນເຊົ້າວັນທີ 19 ກຸມພາ 2024 ຢູ່ທີ່ຫ້ອງປະຊຸມຊັ້ນ 2 ຫ້ອງວ່າການເມືອງ ໄດ້ມີກອງປະຊຸມກວດກາຄືນ ແລະ ກະກຽມຄວາມພ້ອມໃສ່ກອງປະຊຸມໃຫຍ່ຂອງອົງຄະນະພັກເມືອງພີນສະໄໝທີ 12 ເຊິ່ງຈະໄດ້ຈັດຂຶ້ນໃນເດືອນມີນາທີ່ຈະເຖິງນີ້. ໂດຍການເປັນປະທານຂອງທ່ານ ພູລັດຕະນະ ພົມມະຫາໄຊ ວ່າການເລຂາພັກເມືອງ, ວ່າການເຈົ້າເມືອງພີນ, ມີບັນດາທ່ານໃນຄະນະບໍລິຫານງານພັກເມືອງ, ຫົວໜ້າຫ້ອງການ, ຄະນະຫ້ອງການ ແລະ ຄະນະຮັບຜິດຊອບແຕ່ລະອະນຸກຳມະການເຂົ້າຮ່ວມຢ່າງພ້ອມພຽງ. ທ່ານວ່າການເຈົ້າເມືອງພີນໄດ້ກ່າວວ່າ, ຈຸດປະສົງຂອງກອງປະຊຸມກໍແມ່ນເພື່ອກວດກາຄືນໃນແຕ່ລະອະນຸກຳມະການ ເພື່ອກະກຽມໃສ່ກອງປະຊຸມໃຫຍ່ຂອງອົງຄະນະພັກເມືອງ, ເປັນຕົ້ນແມ່ນອະນຸກຳມະການບຸກຄະລາກອນ, ອະນຸກຳມະການທາງດ້ານເນື້ອໃນ ແລະ ຂະບວນການ, ຈາກນັ້ນຈຶ່ງໃຫ້ແຕ່ລະອະນຸກຳມະການລາຍງານວ່າມາຮອດປັດຈຸບັນໄດ້ມີຄວາມພ້ອມຫຼາຍປານໃດ ແລະ ກອງປະຊຸມກໍໄດ້ມີການປຶກສາຫາລືຢ່າງກົງໄປກົງມາ ແລະ ມີຄວາມເປັນເອກະພາບສູງ. ຂໍຂອບໃຈທີ່ໃຫ້ກຽດຕິດຕາມ.